ສະຫວັດດີຄັບທຸກຄົນ, ວັນນີ້ເຮົາຈະມາເກືອໄກ່ເດີ. ໄກ່ຖືວ່າກໍມີໜ່ວຍໜຶ່ງເດີເຈົ້າ. ແລ້ວວັນນີ້ກໍເຮົາຊິມາເກືອ, ຕອນນີ້ກໍເວລາກໍເປັນແນວໃດ ກໍຢ່າລືມກົດຕິດຕາມຊ່ອງຢູທູບລວຍນະຄັບທຸກຄົນ. ຜູ້ໃດຮັບຊົມຄລິບນີ້ກໍຂໍໃຫ້ລ່ຳໃຫ້ລວຍເດີ. ກົດຕິດຕາມເອົາໄວ້, ຄອມເມັນດ້ວຍກໍໄດ້ນະ. ຖືວ່າໄກ່ກໍພໍມີຢູ່ແບບບ້ານນອກແບບນີ້ແຫຼະ, ທຳມະຊາດຄອກນາ ແລະ ໄກ່ນ້ອຍກໍຈະກິນ ຈິງກັນກິນຍຸກໆຍິກ ຍຸກໆຍິກ ຍຸກໆຍິກເນາະ. ແລ້ວເຮົາກໍເກືອເນາະ. ຖືວ່າເຂົ້າສານນີ້ກໍເປືອງທຳມະດາຢູ່ເລີຍເຈົ້າ. ເຮົາເກືອຢູ່ເຂດບ້ານນອກ ຖືວ່າກໍເປືອງທຳມະດາຢູ່. ຈັງຫວະນີ້ເຮົາກໍເກືອກັນໄປເລີຍເຈົ້າ. ເຮົາເຮັດວຽກບ້ານວຽກເຮືອນ ຕອນຫົວຄ່ຳເວລາ 4 ໂມງປາຍແລ້ວ. ຜູ້ໃດເຂົ້າມາກໍຢ່າລືມດູຮອດຈົນຈົບເດີເຈົ້າ. ແລະກໍຈິງກັນໄປກັນມາເນາະ, ບາງໂຕກໍຖືວ່າກິນ ບາງໂຕກໍຖືວ່າບໍ່ໄດ້ກິນ. ມາແລ້ວເຮົາກໍຖ່າຍຄອກສຽມໃຫ້ເບິ່ງເດີເຈົ້າ. ຄົນໄທຈະຮຽກວ່າ ບ່ອນເຮົາຈະລ້ຽງນັ້ນ ມັນມີຈຸດໜຶ່ງອີກເນາະ, ນັ້ນກໍຄືເປັນສຽມນ້ອຍເດີ, ສຽມນ້ອຍແຕກໃໝ່ໆ. ເຮົາຈະເກືອຫົວອາຫານນະ ປົນກັບອັນເຂົ້າປຽນນ້ອຍ. ເຮົາຈະແຍກກັນຢູ່ເດີເຈົ້າ. ໂຕນ້ອຍສ່ວນຢູ່ໂຕນ້ອຍ, ໂຕໃຫຍ່ຢູ່ໂຕໃຫຍ່. ນີ້ເຮົາຈະໃຫ້ເບິ່ງເດີເຈົ້າ. ໃຫ້ລູກໂຕນ້ອຍໄລ່ກະ ຫາກະໄລ່ 4-5 ອາທິດນີ້ລະ. ເຮົາລ້ຽງແຍກສ່ວນຕ່າງຫາກ ໃຫ້ມັນໃຫຍ່ຂຶ້ນ ແລ້ວຈັ່ງໄປໃສ່ບ່ອນນັ້ນນີ້ ຫົວອາຫານເຮົາໃຫ້. ແລະ ຈັງຫວະນີ້ເຮົາກໍເອົາຫ້ຳເນາະ, ຄົນໄທຮຽກວ່າອະໄລໄມ່ຮູ້ນະຄັບ. ເຮົາເອົາຫ້ຳນີ້ຕັກໆໆໃສ່ ໃສ່ຊາມເລີຍເນາະ, ໃສ່ຊາມເລີຍ ແລ້ວໃສ່ໃຫ້ມັນເຕັມ ໃຫ້ມັນເຕັມແລ້ວ ປະມານສາມສີ່ຈອງນີ້ລະ ເອົາຫ້ຳໃສ່ ແລ້ວກໍເຮົາຈະເອົານ້ຳເທໃສ່ເນາະ, ເທໃສ່ອັນ ໃຫ້ມັນເຕັມເລີຍ ໃຫ້ມັນເຕັມຊາມເລີຍ. ເອົານ້ຳນີ້ໃຫ້ພໍດີນີ້ນະ. ເວລາອັນນີ້ຈະແມ່ນຫ້ຳເດີ ໄວ້ເກືອໂຕສຽມເດີເຈົ້າ, ທາງລາວເອີ້ນສຽມ. ເອົາຫ້ຳໃຫ້ພໍດີແລ້ວເນາະ, ແລ້ວເຮົາກໍຍ່າງມາສຽມໃຫຍ່ກັນເລີຍ. ຖືວ່າສຽມໃຫຍ່ ແລະ ສຽມນ້ອຍແລະ ແລ້ວກໍກິນຢູ່ຍຸກຍິກຍຸກຍິກ. ຕອນນັ້ນເກືອໄກ່ເນາະ, ແລ້ວວັນນີ້ກໍເກືອສຽມຕໍ່. ສຽມກໍບໍ່ມີຫຼາຍນະ, 10 ປາຍໂຕເດີເຈົ້າ, 10 ປາຍໂຕ ປະມານ 11 12 ຕົວນີ້ລະ. ຍັງບໍ່ທັນໃສ່. ຖ້າຈະເປັນໄຂ່ນີ້ ມັນຖືວ່າກໍໜ່ວຍໃຫຍ່ນະຄັບທຸກຄົນ. ຜູ້ໃດເຂົ້າມາກໍເປັນກຳລັງໃຈໃຫ້ຊ່ອງເລັກໆດ້ວຍນະຄັບ. ກົດຕິດຕາມເອົາໄວ້, ຜູ້ໃດມາເຫັນຄລິບນີ້ ຄອມເມັນກໍໄດ້ນະ. ຢູ່ແບບບ້ານໆ ລາວໆ ແບບນີ້ແຫຼະທຸກຄົນ. ດຽວຄລິບໜ້າຈະຖ່າຍແບບສາລະໃຫ້ດີໆໃຫ້ເບິ່ງ, ໄມ່ວ່າຈະເປັນການຢູ່ ການໃຊ້ຊີວິດແບບຊົນນະບົດລາວ. ນີ້ກໍຈະເປັນນາຂອງເຂົາເຈົ້າແຫຼະ. ແຄມເຮືອນ ແຄມທາງ ແຄມບ້ານແບບນີ້ລະ ເປັນປ່າທຸກຄົນ. ດຽວນີ້ໃຫ້ເບິ່ງເດີ ສຽມນະ ຖືວ່າກຳລັງໃຫຍ່. ເອົາ ຄລິບນີ້ກໍມີແຕ່ສ່ຳນີ້ລະ ເປັນກຳລັງໃຈໃຫ້ເຂົາເຈົ້າດ້ວຍນະຄັບ. ເຮົາຈະຖ່າຍໃຫ້ເບິ່ງເນາະ ແບບຮອບໆບ້ານເນາະ ກໍຈະເປັນແບບນີ້ເນາະ. ເອົາອອກມາກ່ອນ ແລ້ວຈະຖ່າຍທຸກຄົນເບິ່ງວ່າ ຖ່າຍຮອບໆແບບນີ້ລະ ແຄມປ່າຢູ່ນະຄັບ. ຖືວ່າກໍຈະປະມານນີ້ລະຄັບທຸກຄົນ. ຜູ້ເລີຮູ້ຈົບກໍຈະວິຖີຊີວິດຢູ່ແບບນີ້ລະເນາະ. ຢູ່ບ້ານນອກກໍຄົນມີຄວາມສຸກຢູ່ອີກແບບໜຶ່ງ, ແຕ່ວ່າເງິນນີ້ກໍ ເງິນຄຳນີ້ກໍຫາຍາກອີກແບບໜຶ່ງ, ແຕ່ວ່າຂອງກິນນີ້ ເຮົາໄປຊອກໄປຫຍັງມາ ມັນກໍໄດ້ກິນເດີເຈົ້າ. ຜູ້ໃດຮູ້ຈົບຄລິບນີ້ກໍຢ່າລືມຕິດຕາມຊ່ອງຢູທູບດ້ວຍນະຄັບທຸກຄົນ. ໄປກ່ອນນະຄັບ. ບາຍບາຍທຸກຄົນ. ໂຊກດີນະຄັບ.